ມື້ນີ້ສາມສາວເມືອຫາໜໍ່ເດີ້. ຄົນອື່ນເມືອຫາໜໍ່ຫັ້ນນະ ເຂົາເມືອແຕ່ 4 ໂມງ 5 ໂມງ ອັນນີ້ 8 ໂມງເນາະ 8 ໂມງຈຶ່ງອອກຈາກເຮືອນທຸກຄົນ. ຕອນແລກກໍຄິດວ່າຈະຍ່າງເມືອຫັ້ນນະ ແຕ່ວ່າຫຼັງຈາກທີ່ວ່າຍ່າງປົນອອກຈາກບ້ານແລ້ວ ເຮົາຂີ້ຄ້ານຈະຍ່າງເມືອ ເຮົາຄິດບໍ່ອອກ ກັບໄປເອົາລົດມາອັດສາມເລີຍ. ຖ້າຜູ້ສາວຈັບກ້ອງກໍອັດໜ້າອັດຕາ ອັດເພື່ອ. ມາຫາໜໍ່ມື້ນີ້ກໍນຳທາງດ້ວຍນາງສາວດຳເນາະ ເພາະວ່າເພິ່ນເຄີຍມາເທື່ອໜຶ່ງແລ້ວຫັ້ນນະ ມາໄດ້ຫຼາຍ ແລ້ວກໍຖ່າຍຮູບອວດ ກໍເລີຍຢາກມາເນາະ. ມື້ນີ້ກໍພາສອງສາວນີ້ມານຳອີກ. ເບິ່ງແຕ່ທາງເພິ່ນພາມານີ້ ປ້າ ບັກຕຶບໆເນາະ ຈັກແມ່ນໜາມ ຈັກແມ່ນຫຍັງເກາະຫັ້ນນະ. ນາງສາວມົນກໍຈົ່ມເນາະ ປ້າ ທາງອັນເມືອຫາໜໍ່ນີ້ນະ ຄືວ່າມາຄັກແທ້ວ່າຊັ້ນ ເພິ່ນວ່າ. ກໍມາເຊົ້າໂພດ 9 ໂມງ 10 ໂມງ ຍັງບໍ່ຮອດປານໜໍ່ ຍັງບຸປ່າບຸພູບຸຜາ ຈັ່ງແມ່ນທຸກແມ່ນຍາກ. ໃຫ້ນາງດຳນຳທາງ ກໍນຳໄປນຳມາທາງຫາຍເນາະ ບໍ່ເຫັນຮອດທາງ. ບັດນີ້ນະ ມາທາງຕັນເລີຍ ບໍ່ຮູ້ທາງໄປ ກັບຄືນເນາະ. ດຽວນີ້ຫັ້ນ ຂະໜາດມັນເຄີຍມາແລ້ວ ມັນຍັງພາມາຫຼົງປ່າໄດ້ ມາທາງຕັນອີກ. ເອົາໄປ ກັບ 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 ບໍ່ເມືອແລ້ວ ມາຈົນວ່າສວຍ ຈົນວ່າລ້າແລ້ວ ຍັງບໍ່ເຫັນຮອດປ່າໜໍ່ ມາກະທາງຕັນອີກ. ຜູ້ເຄີຍມາຫັ້ນນະ ຂີ້ໂມ້ເອົາແທ້ເອົາວ່າ ຂະໜາດມັນເຄີຍມາແລ້ວໄດ໋ ມັນຍັງມາຜິດທາງນະ ມາທາງຕັນອີກ. ໃນທີ່ສຸດກໍມາຮອດແລ້ວເນາະ ປ່າໜໍ່ຫັ້ນ. ນາງມົນກໍຫ້າວແທ້ຫ້າວວ່າ ເບິ່ງເພິ່ນຂວດໜໍ່ແມ່ ເອົາແທ້ເອົາວ່າ. ສຸດທ້າຍນີ້ບໍ່ເຫັນໜໍ່ຈັກດວງ ເຮັດຄືຊື່ໆ. ແລ້ວນີ້ກໍແມ່ນໜໍ່ຂອງນາງສາວດຳເນາະ ໄດ້ກ່ອນໝູ່. ເພິ່ນວ່າ ປ້າ ມາຖ່າຍຄລິບໃຫ້ໄດ້ແມ່ ວ່າຊັ້ນ. ເພິ່ນວ່າ ນີ້ ບັກງາມໆ ບັກໃຫຍ່ໆ. ເອົ້າ ບັດນີ້ເຮົາໄດ້ແລ້ວ. ອັນນີ້ກໍນາງມົນກາຍໄປກໍບໍ່ເຫັນເນາະ ເຮົາກໍເກືອບຊິບໍ່ເຫັນແລ້ວ ຕີນຊິໄປຢຽບຊະແລ້ວຈຶ່ງເຫັນນະ ມັນເຂີນຫອນປານນີ້ຫັ້ນນະ. ນີ້ດວງແລກເລີຍເດີ້ ອັນນີ້ນະ. ໂອ້ຍ ກູໄດ້ແລ້ວ ດີໃຈເດ້ ວ່າຊັ້ນ ດວງແລກ. ອັນນີ້ຄົນບໍ່ປະໂຫຍດ ອັນນີ້ນະ ເຂົາໄດ້ຢູ່ກໍແລ່ນມາຫາ. ອັນນີ້ທາງຜ່ານ ເພິ່ນໄດ້ຢູ່ກໍແລ່ນມາ ແລ່ນມາ. ອັນນີ້ກໍນາງດຳນຳໜ້າ ແລ້ວກໍມັນເຫັນເອງແລ້ວເນາະ. ປ້າ ດວງບັກໃຫຍ່ໆ ຄົນໝານຫັ້ນນະ ເຮັດແນວໃດກໍໄດ້ຫັ້ນນະ. ສອງຄົນນັ້ນກໍເບິ່ງມັນຂຸດໂລດແຫຼະ ບໍ່ເຮັດຫຍັງນີ້ ມັນກໍໂຊໜໍ່ໃຫ້ເບິ່ງເນາະ. ປ້າ ດວງບັກໃຫຍ່ໆ. ບັດນີ້ຊອກໄປຊອກມາຫັ້ນນະ ບໍ່ເຫັນໜໍ່ແລ້ວ ຄ້ານແລ້ວໄດ໋. ບັດນີ້ເຫັນກົກໄມ້ຢູ່ໃສກໍສັບໄປໝົດແລ້ວ. ມາບັກດົນໆ ໄດ້ແຕ່ໜໍ່ດວງດຽວຫັ້ນລະ. ເອົາໄປເອົາມາກໍນອນຊ້ຳ. ບັດນີ້ຊອກແນວໃດກໍບໍ່ເຫັນເດ້ ກໍນອນໂລດແຫຼະ. ຮອດເວລາຈະກັບແລ້ວໄດ໋. ບັດນີ້ມາເບິ່ງໜໍ່ແລ້ວໄດ໋ ຂອງຜູ້ໃດໄດ້ຫຼາຍ ຂອງຜູ້ໃດໄດ້ໜ້ອຍຫັ້ນນະ. ເອົ້າ ດຳ ມາເບິ່ງໜໍ່ອີດຳກ່ອນດູ. ນີ້ ເບິ່ງດູ ອັນນີ້ນະ ຄົນມັນໝານເນາະ ໄດ້ບັກຫຼາຍໆ. ມັນນະພໍແກງແລງແລ້ວ. ຫຼັງຈາກເບິ່ງໜໍ່ສາວດຳແລ້ວ ກໍມາເບິ່ງໜໍ່ສາວມົນແລ້ວບັດນີ້. ເອ ກູມາໄດ້ໄງ ຫານີ້ມັນກໍກົດ ສູ ອັນນີ້ໜໍ່ອີມົນ. ເບິ່ງມັນໂຊໜໍ່ມັນຫັ້ນດູ ໜໍ່ສ່ຳຂີ້ເລັບມື ມັນກໍມາໂຊໄດ້ໜໍ່ສາມດວງ ຕາຍແລ້ວ. ຫຼັງຈາກນັ້ນກໍມາເບິ່ງໜໍ່ເຮົາເນາະ. ປ້າ ຄວາມໄດ້ຫຼາຍ ອັນນີ້ກໍ ອັນໃດບໍ່ເຂີນນີ້ບໍ່ໄດ້ເລີຍ ຕີນຈົນຊິໄປຢຽບຊະ ມັນບໍ່ເຂີນບໍ່ໄດ້ນີ້. ອັນນີ້ກໍບັກໃຫຍ່ໆເນາະ ດວງນີ້ນະ. ສະຫຼຸບແລ້ວ ອັນສອງຄົນນີ້ໄດ້ຄົນລະສາມດວງເນາະ ມີແຕ່ດຳຫັ້ນແຫຼະໄດ້ຫຼາຍກວ່າໝູ່ຫັ້ນນະ. ເອົ້າ ບໍ່ເວົ້າຫຼາຍ ກິນເຂົ້າ ກິນເຂົ້າ. ບັດນີ້ກິນເຂົ້າປ່າແລ້ວໄດ໋. ມາເດີ້ ມາເດີ້ ຜູ້ໃດໄດ້ໜໍ່ໜ້ອຍ ກິນເຂົ້າກັບແຈ່ວເດີ້ມື້ນີ້ນະ. ບັນຍາກາດກໍດີໆເນາະ ຢາກຫົວເດ້ ບໍ່ໄດ້ໜໍ່ຫັ້ນນະ ກິນເຂົ້າກໍບໍ່ແຊບປານໃດ. ຫຼຽວເບິ່ງໝາກກ້ວຍຜູ້ສາວມົນນີ້ກໍ ປ້າ ທັງດຳທັງແຫຼ ບໍ່ເປັນຕາກິນຈັກໜ້ອຍ. ມາເດີ້ ມາເດີ້. ມື້ນີ້ອຸດສ່າເອົາອັນກັບໄຟແຕ່ງແຈ່ວໄປບັກດີໆວ່າຊັ້ນ ໄປອັນເຜົາໜໍ່ກິນວ່າຊັ້ນ. ສຸດທ້າຍ ໂອ້ຍ ບໍ່ສົມກັບຍ່າງມາບັກໄກໆເນາະ ບຸປ່າບຸພູ ຫຼົງປ່າຫຼົງພູຫັ້ນນະ. ກິນເຂົ້າແລ້ວລາວກໍກັບແລ້ວເນາະ. ອັນນີ້ແມ່ນຍາມກັບແລ້ວເດີ້. ອັນຜູ້ຈັບກ້ອງກໍລາຍຕາເມົາຫົວເລີຍ ຈັກມັນຈັບກ້ອງແນວໃດຮູ້ແຫຼະ ລາຍໄປລາຍມາຫັ້ນນະ. ອັນນີ້ກໍໂຊແຕ່ໜໍ່ຂອງຕົວເອງຫັ້ນ. ໂອ້ຍ ອົດວ່າໜໍ່ໃຫຍ່ແດ່ກໍບໍ່ວ່າເນາະ. ຜູ້ສາວດຳກໍຍິ້ມເປີຍໆຢູ່ ໂອ້ ເພິ່ນໄດ້ໜໍ່ຫຼາຍເດ້. ກັບບ້ານກ່ອນເດີ້ ບາຍບາຍ ບໍ່ແລ້ວກັບໄປຊື້ເອົາ.